ບາຍດີທຸກຄົນ, ສຳລັບຜູ້ໃດທີ່ດາວໂຫຼດວິດີໂອກັບຮູບພາບລົງໃນເຟສບຸກແລ້ວບໍ່ເຫັນແຈ້ງເນາະ, ກ່ອນອື່ນໝົດເລີຍຕ້ອງໄປຕັ້ງຄ່າຢູ່ເຟສບຸກ. ອັນນີ້ຄືເຟສບຸກຂອງເຮົາເນາະ, ເຂົ້າໄປ. ຫຼັງຈາກເຂົ້າໄປແລ້ວເນາະ, ເຂົ້າໄປຕັ້ງຄ່າ, ເອົາມາເບິ່ງຕັ້ງຄ່າຢູ່ລຸ່ມພີ້, ຕັ້ງຄ່າ ແລະ ຄວາມເປັນສ່ວນຕົວເນາະ, ເຂົ້າໄປ. ຫຼັງຈາກນັ້ນການຕັ້ງຄ່າ ເຂົ້າໄປອີກຮອບໜຶ່ງ. ໂອເຄ ເອົ້າ ອິນເຕີເນັດບໍ່ມີ ດຽວເປີດເນັດກ່ອນ. ໂອເຄ ອ້າວ ຫຼັງຈາກໄດ້ແລ້ວ ເຮົາຕ້ອງເລື່ອນເນາະ, ເລື່ອນລົງສຸດພີ້ເລີຍ. ນີ້ ຊື່ ແລະ ຜູ້ຕິດຕໍ່ ເຂົ້າໄປ. ຫຼັງຈາກນັ້ນເນາະ ໃຫ້ເຮົາໄປກົດໃສ່ຕົວນີ້ເນາະ, ອັບໂຫຼດວິດີໂອ ແລະ ດ້ວຍຄວາມລະອຽດສູງເນາະ. ປົກກະຕິແລ້ວມັນຈະຢູ່ແບບນີ້ເນາະ, ໃຫ້ເຮົາກົດເຂົ້າໄປແບບນີ້. ອັນນີ້ຄືກັນ, ປົກກະຕິມັນຈະຢູ່ແບບນີ້, ເຮົາກົດແບບນີ້. ຫຼັງຈາກນັ້ນເວລາເຮົາໂຫຼດວິດີໂອແລ້ວ ມັນຈະເຮັດໃຫ້ວິດີໂອຂອງເຮົາແຈ້ງຂຶ້ນເນາະ.